ະບາຍດີເດີພີ່ນ້ອງຈ້າ ຍິນດີຕ້ອນຮັບເຂົ້າສູ່ຊ່ອງສາວລອຍເດີພີ່ນ້ອງເນາະ. ໃຫ້ເຂົາເຈົ້າມາເຖິກເດີ່ນໃຫ້ ເພາະວ່າມັນບໍ່ພຽງກັນເນາະ. ຍັງບໍ່ຮູ້ວ່າຊິໄດ້ເອົາດິນເຂົ້າຕອນໃດພີ່ນ້ອງ ສາວລອຍກໍເລີຍຢາກເຖິກໃຫ້ມັນພຽງກ່ອນເນາະ. ມັນຫຍ້າຫຼາຍ ມັນເປັນຄູນະພີ່ນ້ອງ ເຖິກໃຫ້ມັນພຽງກັນ. ເພາະວ່າຖົມດິນກໍຈັກຊິຖົມໄດ້ສ່ຳໃດນະພີ່ນ້ອງ. ບາງທີສາວລອຍກໍຊິຖົມໄດ້ແຕ່ບ່ອນຊິປຸກອັນນະ ຖຽງໃສ່ເນາະ ກໍເລີຍໃຫ້ເຂົາເຈົ້າມາເຖິກໃຫ້ ເຖິກໃຫ້ມັນພຽງ ໃຫ້ມັນສ່ຳກັນຫັ້ນແຫຼະເນາະ ເຖິກເບິດເດີ່ນເລີຍ. ດີແຕ່ວ່າມັນເປັນດິນຊາຍ ມັນກໍສະບາຍເນາະ. ມັນເປັນຄູເກົ່າພີ່ນ້ອງ ມັນເປັນຄູຖົ່ວດິນເກົ່າເນາະ. ລົດອັນເຂົາເຈົ້າໃນບ້ານນີ້ແຫຼະເນາະ. ເປັນດິນຊາຍເດ້ ຂ້າງມາທາງນີ້ເປັນດິນຊາຍ ທາງພຸ້ນນະເປັນຫີນແຮ່ ຊຸ່ມໆແຖວນີ້. ເບິ່ງຂ້ອຍຫົດອັນນີ້ ໂອ້ຍ ໄກ່ພີ່ນ້ອງ ໄກ່ມັນມາສະ. ເຂົາເຈົ້າຜູ້ມາເຮັດຄືຊິຍັງຊິແບບບໍ່ທັນຊຳນານປານໃດນະ. ຮ້ອຍ ໄກ່ມາສະ. ບໍ່ໄດ້ເອົາເຟືອງໃສ່ ປັບໜ້າດິນເທົ່າທີ່ຊິພຽງເນາະ ເທົ່າທີ່ມັນຊິພຽງຊິໄດ້ເນາະ. ມັນເປັນຄູຂະໂຫຼກຂະເຫຼກແບບນີ້ເນາະ. ຫຍ້າກໍຫຼາຍໆ. ອັນນີ້ຍັງບໍ່ໄດ້ດິນໃສ່. ເຂົາເຈົ້າໄຖກ່ອນພີ່ນ້ອງ ເພາະວ່າມັນເຖິກຍາກ ມັນປັບຍາກເນາະ. 1,500 ພີ່ນ້ອງ ປັບໜ້າ ປັບດິນນະເນາະ ປັບດິນໃຫ້ມັນພຽງເຖິກດິນເນາະ. ເຂົາເຈົ້າກໍຈັກຊິເອົາເທົ່າໃດ ເພາະວ່າມັນຄົນກັນເອງຫັ້ນນະພີ່ນ້ອງ ຜົວຂອງໝູ່ສາວລອຍ. ມັນສູງທາງນີ້ທາງນັ້ນນະຄ່ອຍເນາະ ລອງທາງກາງນະຄ່ອຍຢູ່. ແຕ່ກີ້ສາວລອຍຊິໃຫ້ເຂົາເຈົ້າດັນຕໍ່ ແຕ່ວ່າເຂົາເຈົ້າດັນບໍ່ໄດ້ເນາະ ມັນດັນໄດ້ແຕ່ໄມ້ນ້ອຍ ຕໍນ້ອຍ ກໍເລີຍໄວ້ສຸມຈູດເອົາເນາະ. ດີແຕ່ວ່າມື້ນີ້ບໍ່ຄ່ອຍລົມປານໃດພີ່ນ້ອງ. ທຳມະດາ ບໍ່ເຮັດເຈີເພິ່ນໄດ້ເນາະ ໄປເນາະ ໄປເຂົ້າບໍ່ໄດ້ເບິດບ້ານ. ເຂົາເຈົ້າໄຖແລ້ວ ດຽວຖ້າເບິ່ງຕອນເຖິກແລ້ວເນາະພີ່ນ້ອງ ດິນມັນຊິກວ້າງສ່ຳໃດເນາະ ເພາະວ່າມີແຕ່ປ່າຫຍ້າເລີຍ ທັງຂ້າງສະລອນກະແຊງເຂົາເຈົ້າເຖິກອອກໄປເລີຍ ຊ່ຳຖ້າຊິແປນໄດ້ເນາະ. ຄັນເຮົາເຖິກແບບນີ້ນະ ຄັນເຮົາຖົມດິນບໍ່ເບິດ ປີໜ້າຫຍ້າມັນກໍບໍ່ໄດ້ຫຼາຍປານນີ້ພີ່ນ້ອງ ມັນກໍຊິແປນກວ່ານີ້ຢູ່. ໝາກຫີນແຮ່ໄປທາງພຸ້ນນະເນາະ ແຕ່ໝາກຫີນແຮ່ ສາມຄົນໃໝ່ເພິ່ນຊິເອົາໄປລົງເຕົາ ອັນຕໍ່ເປັນໂກນນັ້ນກໍຊິໄວ້ປູກໝາກພິກພີ່ນ້ອງ ເຂົາເຈົ້າປູກໝາກພິກຜັກຫອມເນາະ ງາມ ຕໍ່ໂກນ ຕໍ່ໃຫຍ່ນະເຖິກບໍ່ໄດ້ ຕ້ອງໄມ້ຊຸມເອົາເນາະ ໄວ້ຈູດ. ພວກນ້ອງອະ ແມ່ສາວ ທຳທັນວ່າງ ມັນກໍຄືໄປກັນ ມາເອົາເບ້ຍຖົ່ວດິນນະໄປບົ່ງ. ໂອ້ຍ ບໍ່ເວົ້າ ໂອ້ຍ ບໍ່ ຄິດວ່າ ມື້ແລງກໍຊິໄປເອົາໄປບົ່ງມາ. ລຽບຮ້ອຍ ເບ້ຍຖົ່ວດິນນະສາວ ຖ້າບັກຫຼາຍໆ ໄດ້ເບ້ຍແລ້ວນະສາວ. ເພິ່ນກໍວ່າເພິ່ນຊິມາເອົາ ອັນອະລຸນເວົ້າມື້ວານນີ້ ແຕ່ວ່າ ມື້ອື່ນສັກວັນເພິ່ນຈະໄປບົ່ງຕອນແລງ. ລຽບຮ້ອຍ. ເວລາເພິ່ນເຫັນລົດມາ ເພິ່ນມາຈອດນີ້ ໂອ້ຍ ບໍ່ໄດ້ ບໍ່ໄດ້ ໃຜຊິຈັກເດເນາະວ່າເພິ່ນຊິມາເອົາ. ປ່ຽນໂຊເຟີມືອາຊີບບາດ ຫົວໜ້າເຮັດ. ເບິ່ງບາດນີ້ລາວຍົກຂຶ້ນ ເດ້ ແລ້ວກໍແລ້ວເຄິ່ງໜຶ່ງພີ່ນ້ອງ ປ່ຽນສະລອຍອອກມາ. ຍັງອີກເຄິ່ງໜຶ່ງຂ້າງນີ້ ມາໄຖອັນນັ້ນໃຫ້. ດິນຊາຍຢູ່ພີ່ນ້ອງ ບໍ່ແມ່ນຫີນ ມັນບໍ່ແມ່ນດິນດາກເນາະ ນີ້ເປັນດິນຊາຍ. ໄຖມາຮອດພີ້ເດ້ ລາວກວດໃຫ້ ຈ້າງລົດໄຖມາດຸດໃຫ້ພີ່ນ້ອງ ໃຫ້ມັນພຽງຫັ້ນນະ. ເວລາເຮົາເອົາລົດໃຫຍ່ເຂົ້າມາແກ່ນັ້ນແກ່ນີ້ ຫຼືວ່າແກ່ລົດໄຖ ເອົາລົດໄຖເຂົ້າມາມັນກໍງ່າຍເດ້ ມັນພຽງ. ອັນນັ້ນມັນເປັນຄັນຄູ ລົດໄຖເຂົ້າມາກໍເຂົ້າບໍ່ຍາກ. ເວລາແກ່ຕົ້ນມົງຕົ້ນໄມ້ເຂົ້າມາປູກກໍບໍ່ໄດ້ຍາກ ຫາມໄກຫັ້ນເດ້ພີ່ນ້ອງ. ແຕ່ລະເທື່ອນະ ຂີ່ລົດມາ ພຸ້ ຖິ້ມໄວ້ພຸ້ນ ລົດໃຫຍ່ກໍແບບເຂົ້າມາບໍ່ໄດ້ຊີ້ນະ. ເວລາບ່າວອ້ອຍແກ່ຕົ້ນໄມ້ມາປູກ ກັບເວລາເຮົາເອົາຝຸ່ນເອົາປຸຍໃສ່ລົດໄຖເຂົ້າມາກໍງ່າຍເນາະ ເຮົາກໍຍ່າງສະບາຍອີກ ເພາະມັນພຽງ ເດີ່ນເຮົາກໍບໍ່ມີຫຍ້ານະ. ເພາະວ່າເຂົາເຈົ້າເຖີກໃຫ້ກໍດີພີ່ນ້ອງ ຫຍ້າມັນກໍຕາຍ ໃຫ້ເຂົາເຈົ້າເຖີກຫຍ້າໄປນຳເດ້. ຜູ້ຂັບນະປ່ຽນໂຊເຟີໃໝ່ພີ່ນ້ອງ ມີສອງໂຊເຟີ ອັນນະຄືຫົວໜ້າ ອັນນະຄືຊ່າງຂັບ ຫົວໜ້າຂັບ ລາວສອນລູກນ້ອງລາວຂັບ. ຄັນມືອາຊີບເຖີກແປັບດຽວເນາະ ສ່ຳນີ້ ງານສະບາຍເຂົາເຈົ້າ. ເຮົາບໍ່ໄດ້ໄຖກໍມາຮອດພີ້ພີ່ນ້ອງ ເພາະວ່າມັນກີດ. ດຽວຖ້າເບິ່ງບັດແລ້ວພີ່ນ້ອງ ວ່າຊິງາມບໍ່. ຕອນນີ້ແລ້ວໄປລະຂ້າງໜຶ່ງພຸ້ນ. ຫາລົດໃນບ້ານນີ້ພີ່ນ້ອງ ບ້ານລຸ່ມລົງໄປນັ້ນແຫຼະ ຄົນຮູ້ຈັກເນາະ ລາວເປັນຜົວໝູ່ສາວລອຍພີ່ນ້ອງເນາະ ອ້າຍຈັນລາວເຮືອນໃກ້ໆນີ້ລະ ຫາເພິ່ນມາຊ່ອຍ ລາວກໍບໍ່ໄດ້ເອົາແພງດອກ ເອົາ 1,500 ພີ່ນ້ອງ. ພີ່ນ້ອງວ່າຄຸ້ມບໍ່? ກັນເອງນີ້ ລາວກໍບໍ່ໄດ້ເອົາກຳໄລຫຼາຍ ລາວຂໍຄ່ານ້ຳມັນ ຄ່ານ້ຳຄ່າໃນລາວ ໃຫ້ລາວມາເຖີກໃຫ້. ປົກກະຕິຄັນລາວໄປເຖີກໃຫ້ແບບນີ້ ລາວຮັບ 2,000 ແລ້ວວ່າ. ຢາກໄດ້ແບບໃດກະສັ່ງເຂົາເຈົ້າພີ່ນ້ອງ ຢາກໄດ້ພຽງແບບໃດ ຢາກໄດ້ແບບໃດກະຖ້າບອກລາວເນາະ ແລ້ວລາວຈັດໃຫ້. ລາວຕອນແລກວ່າຊິທຸຍໄປຊື່ໆເດ້ ພໍມາທຸຍແລ້ວມັນບໍ່ຢາກພຽງຫຍ້າ ບໍ່ຢາກຕາຍ ດິນມັນຢາກແຂງ ມັນກໍເລີຍໄດ້ໄຖ ໄດ້ໄຖແລ້ວກໍໄດ້ກວາດ ໄດ້ປັ່ນໃຫ້. ລົມ ເລີ່ມເປັນຮູບເປັນຮ່າງຂຶ້ນແລ້ວພີ່ນ້ອງ. ຖ້າເບິ່ງເນາະວ່າຊິມີໂຄງການຫຍັງມາລົງ. ບອຍວ່າຊິເຮັດຕູບນ້ອຍໃນນີ້ແຫຼະ ພໍມາໄດ້ນັ່ງຫຼິ້ນກິນເຂົ້າກິນນ້ຳ ເວລາເອົາມາປູກຜັກປູກຫຍ້າ ຫຼືວ່າປູກຕົ້ນໄມ້ເນາະ. ນ້ຳເຮົາກໍໄດ້ແລ້ວ ໄຟກໍໄດ້ແລ້ວ ມີແຕ່ຊິຫາຊື້ໝາກໄມ້ອີ່ຫຍັງທີ່ແບບກິນໝາກແປກໆ ທີ່ຍັງບໍ່ມີມາລົງອີກເນາະພີ່ນ້ອງ. ຜູ້ໃດມີໝາກໄມ້ກິນໝາກທີ່ແບບວ່າແປກໆ ແລ້ວກໍຫາກິນຍາກມາປູກ ແລ້ວມັນເປັນໝາກນີ້ ແນະນຳແດ່ເດີພີ່ນ້ອງ ວ່າໝາກໄມ້ຫຍັງແດ່ເນາະ ເພາະວ່າບາງເທື່ອກໍຄິດບໍ່ອອກເດ້ພີ່ນ້ອງ ໝາກໄມ້ກິນໝາກເນາະ. ຮັບຈ້າງເຂົາເຈົ້າໄຖນາກັບປັ່ນໃຫ້ເລີຍເນາະ ກໍບໍ່ແພງເດ້ພີ່ນ້ອງ. 3,000 ພີ່ນ້ອງ ໄຖໃຫ້ຊື່ໆ ນາ 1 ເຮັກຕາ ປະມານ 66 ໄຮ່ ປະມານ 1 ເຮັກຕານີ້ບໍ່ຮູ້ຈັກໄຮ່ພີ່ນ້ອງ 66 ໄຮ່ບໍ່ ຫຼື 16 ໄຮ່ນີ້ແຫຼະພີ່ນ້ອງ. ເຂົາເຈົ້າເອົາ 3,000 ບາດ ເຂົາເຈົ້າໄລ່ 3,000 ບາດ ຄັນທັງໄຖທັງປັ່ນນະ 6,000 ເນາະ. ພ້ອມຫວ່ານເລີຍນະ ບໍ່ຮູ້ທາງໄທເທົ່າໃດພີ່ນ້ອງ ສ່ຳທາງລາວບໍ່? ເຂົາເຈົ້າໄຖ ທັງໄຖທັງປັ່ນໃຫ້ນະ 6,000 ບາດເນາະ. ດຽວຖ້າເບິ່ງຕອນແລ້ວເດີພີ່ນ້ອງ. ເສັດລຽບຮ້ອຍພີ່ນ້ອງ ນີ້ ເຈົ້າເຖີກໃຫ້. ອັນນີ້ນະ ມັນໄດ້ແຕ່ເຖີກແບບນີ້ພີ່ນ້ອງ ເພາະວ່າມັນບໍ່ໄດ້ໄຖເດ້ ມັນໄຖບໍ່ໄດ້ ມັນໄດ້ແຄ່ນີ້ ມັນໄຖບໍ່ໄດ້ ລົດໄຖມັນໝູນບໍ່ໄດ້ ເຈົ້າກໍເລີຍເຖີກໃຫ້ ທຸຍໃຫ້ພໍໃຫ້ຫຍ້າຕາຍພີ່ນ້ອງ ພໍໃຫ້ມັນກ້ຽງໄປນະ ໃຫ້ລາວທຸຍໃຫ້ພໍມັນກ້ຽງເນາະ. ນີ້ ແລ້ວກໍໃຫ້ລາວປັ່ນຂາດໃຫ້ມັນພຽງ ແຕ່ມັນກໍບໍ່ໄດ້ພຽງແຮງດອກ ເພາະວ່າດິນເຮົາມັນບໍ່ໄດ້ແມ່ນດິນເຮົາເອົາດິນມາຖົມໃສ່ລະເກດເດ້ ເພາະວ່າເຮົາໃຊ້ ມັນເປັນດິນຊາຍແລ້ວເຮົາທຸຍໄປ ລົມມັນເປົ່າໄປ ຫຼືອີ່ຫຍັງ ມັນກໍປິວໄປເບິດ ມັນກໍບໍ່ພຽງເດ້ພີ່ນ້ອງ. ມັນບໍ່ຄືດິນເຮົາຖົມໃສ່ແລ້ວເຮົາເກດເນາະ ກັບເພາະວ່າດິນເຮົາບໍ່ໄດ້ເຖີກລົງເລິກເດ້ ເພາະເຮົາໃຫ້ເຂົາເຈົ້າແບບເຖີກໃຫ້ມັນພຽງສ່ຳໜຶ່ງຫັ້ນນະ. ຄັນມັນພຽງແຮງເຮົາຕ້ອງເຖີກລົງໄປຫັ້ນເດ້ ຄັນເຮົາເຖີກໄປດິນເຮົາມັນຕ່ຳນະ ກໍເລີຍວ່າໄດ້ແບບນີ້ພີ່ນ້ອງ. ພີ່ນ້ອງວ່າຄຸ້ມບໍ່? ຄ່າເຖີກ 1,500 ບາດພີ່ນ້ອງ. ແລ້ວກໍອ້ອຍຄາຫຍັງແຄມ ອັນນີ້ກໍມັນເຈາະເດ້ ມັນໄຖບໍ່ໄດ້ ມັນຄາຕົ້ນໄມ້ ເຂົາເຈົ້າກໍເລີຍໃຫ້ເຂົາເຈົ້າເຖີກໃຫ້ ເຖີກພໍໃຫ້ຫຍ້າໄປນະ ເຫັນບໍ່? ເຖີກພໍໃຫ້ຫຍ້າລື່ນຫຍ້າຕາຍ. ຄາຕົ້ນໄມ້ ພໍໃຫ້ມັນພຽງພີ່ນ້ອງ ນີ້. ແລ້ວເນາະ ເສັດໄປອີກຂັ້ນຕອນໜຶ່ງພີ່ນ້ອງ. ບໍ່ຢາກໃຫ້ເຂົາເຈົ້າເຖີກລົກເລິກປານໃດດອກ ເພາະວ່າດິນເຮົາມັນຊິບໍ່ພຽງ ມັນຊິກຶດເຂົ້າ. ຄັນເຮົາເຖີກພຽງນະໄດ້ພີ່ນ້ອງ ພຽງກວ່ານີ້ນະໄດ້ ແຕ່ວ່າເຮົາບໍ່ໄດ້ເຖີກດຸດລົງເດ້ ດິນເຮົາມັນກໍຊິຄູນມາທາງຂ້າງ ທຸຍໄປທຸຍມາ ມັນກໍບໍ່ຢາກພຽງປານໃດ. ນີ້ ທາງພີ້ກໍຫຍ້າຕາຍລະ ທາງຫຼັງນີ້ສູງພີ່ນ້ອງ ດິນສູງ ທາງໜ້າຕ່ຳລົງ. ນີ້ແຫຼະຜົນງານ. ອັນນີ້ກໍໝາກສົ້ມສ່ຽວເພິ່ນ. ອັນນີ້ນະຫຍ້າ ດຽວບອຍມາຕັດເອົາດອກພີ່ນ້ອງ. ມັນເຖີກແລ້ວມັນເປັນແບບນີ້ ຂີ້ດິນໂກໂລກິເດ. ບອຍກໍເລີຍ ໂອ້ ບໍ່ໃຫ້ເຂົາເຈົ້າເຖີກຊະ ເພາະວ່າມັນຄາຕົ້ນໄມ້ແລ້ວ ເຮົາເຖີກມາແລ້ວມັນເປັນອຸຍຸງກັນແນວນີ້ ຂີ້ດິນມັນຖົມໄວ້. ຕອນແລກນະ ເຂົາເຈົ້າຊິມາເຖີກໃຫ້ຊື່ໆ ພີ່ນ້ອງ ແລ້ວເຖີກແລ້ວມັນເຖີກບໍ່ໄດ້ ກໍເລີຍໄດ້ໄຖ ແລ້ວກໍໄດ້ເຖີກເນາະ. ອັນນີ້ກໍດິນມັນສູງ ຄັນເຖີກໄປພຸ້ນພັດນີ້ພັດແວບລົງ ກໍເລີຍບໍ່ໄດ້ເຖີກ ເລີຍໄຖມັນເປັນພຽງຊື່ໆ. ໂອ້ຍ ກວ່າຊິໄດ້ແຕ່ລະຢ່າງພີ່ນ້ອງ ບໍ່ແມ່ນງ່າຍເນາະ. ເກັບເງິນກັນຈົນເມື່ອຍກັບສະຫຼອຍ ກວ່າຊິໄດ້ເງິນເຂົ້າໄຟ ກວ່າຊິໄດ້ຖັງສ້າງນີ້ພີ່ນ້ອງ. ນີ້ ເຂົາເຖີກມັນສະຫຼອຍໄປແລ້ວ ເຫຼືອຫົວໜຶ່ງ. ເປັນໃດພີ່ນ້ອງ ຜ່ານຢູ່ບໍ່ເນາະ? ຖືວ່າຄຸ້ມຢູ່ບໍ່? ຈ້າງ 1,500 ບາດພີ່ນ້ອງ ຄ່າເຖີກດິນພຽງໆເນາະ 1,500 ບາດ. ຄັນຝົນຕົກມາມັນກໍແຈບເນາະ ນີ້ ເພາະມັນເປັນດິນຊາຍເດ້ພີ່ນ້ອງ. ແມ່ນ ມັນເປັນຄັນຄູຢູ່ ແຕ່ວ່າຝົນຕົກມາກໍແຈບ. ອັນນີ້ກໍຕົ້ນໄມ້ ພໍບໍ່ໃຫ້ມີຫຍ້າເນາະ ເຂົາເຈົ້າເຖີກໃຫ້ກໍໄຄແນ່ພີ່ນ້ອງ. ຂັບຊາເລັ້ງແກ່ຝຸ່ນແກ່ພຸຍເຂົ້າມາກໍງ່າຍ. ກວ້າງເຕີບເດ້ດິນ. ດີຢ່າງໜຶ່ງພີ່ນ້ອງ ທີ່ອີ່ແມ່ລາວມີສົມບັດ ມີດິນມີດອນໃຫ້ລູກຫຼານແນວນີ້ແຫຼະພີ່ນ້ອງ ສະບາຍ ບໍ່ຍາກຊື້ເນາະ. ເຮົາກໍມີແຕ່ຫາເງິນສ້າງເອົາເອງບາດນີ້. ດີທີ່ແມ່ຍັງມີດິນໃຫ້ເນາະ ເຖິງຈະໄມ່ມີເງິນຄຳໃຫ້ລູກ ແຕ່ກໍມີທີ່ດິນມີສົມບັດໃຫ້ລູກຫຼານເນາະ. ນີ້ແຫຼະພີ່ນ້ອງ ມີແຕ່ເຮົາເປັນລູກກໍຫາສ້າງບາດນີ້. ລໍລຸ້ນວ່າຊິໄດ້ຖຽງນານ້ອຍ ຫຼື ຖຽງນາໃຫຍ່ເດີພີ່ນ້ອງ. ບາດນີ້ເກັບເງິນກັນຕໍ່ອີກເນາະ. ເຂົ້າໄຟທາງໃດແລ້ວລຽບຮ້ອຍ ມີແຕ່ເກັບເງິນສ້າງຖຽງນາບາດນີ້. ເຮັດຕູບເຮັດຖຽງກໍວ່າໄປ ໄດ້ນ້ອຍໄດ້ໃຫຍ່ກໍຕາມງົບປະມານແຫຼະພີ່ນ້ອງ. ບອຍຄິດໄວ້ແນວນັ້ນເນາະ ວ່າຊິເຮັດສວນປູກຕົ້ນໄມ້ກິນໝາກຫັ້ນລະ. ຜູ້ໃດມີໝາກໄມ້ແບບດີໆ ທີ່ແບບປູກກິນໝາກ ແນະນຳມາເດີພີ່ນ້ອງ ເພາະວ່າບອຍຊິເລີ່ມປູກບາດນີ້ເນາະ ໄດ້ນ້ຳແລ້ວ. ແລ້ວກະຖ້າເບິ່ງວ່າຊິມີອີ່ຫຍັງ ແຜນການຫຍັງອີກເນາະ ຕອນຕໍ່ໄປ. ອັນນີ້ເປັນຂັ້ນຕອນທີສາມເນາະ ເຖີກດິນ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ໄປແລ້ວ ສະບາຍດີ.